ເວົ້າຕາມຄູ ສະຫຼະອະ ກະ ບະ. ສະຫຼະອະ ກະ ບະ. ໂອເຄ ຕໍ່ໄປ ສະຫຼະອາ. ສະຫຼະອາ ປາ. ໂອເຄ ອ່ານອີກ ສະຫຼະ ອາ ປາ. ເອົາອີກ ສະຫຼະອາ ປາ. ອັນນີ້ສະຫຼະຫຍັງ? ສະຫຼະຫຍັງ? ສະຫຼະອະ. ສະຫຼະອະ ກະ ບະ. ໂອເຄ ເອົາອີກ ສະຫຼະຫຍັງ? ສະຫຼະອະ ກະ ບະ. ໂອເຄ ເອົາອີກ ສະຫຼະອະ ກະ ບະ. ມາເບິ່ງຕົວທີສອງ ສະຫຼະ ສະຫຼະຫຍັງນີ້? ສະຫຼະອະ ແລ້ວສະຫຼະຫຍັງຕໍ່? ອາ. ສະຫຼະອາ ນີ້ແມ່ນຄຳສັບວ່າ ປາ. ເອົາ ເຫັນບໍ່? ວິທີການອ່ານຫັ້ນນະ ວິທີການອ່ານພາສາລາວ ມັນຈະເລີ່ມຈາກການຮຽນຮູ້ອັກສອນ. ອັກສອນຄືຫຍັງ? ຖ້າເຮົາຮູ້ພະຍັນຊະນະແລ້ວ ແລ້ວເຮົາໄປຮູ້ສະຫຼະ, ຫຼັງຈາກທີ່ເຮົາຮູ້ພະຍັນຊະນະ ຮູ້ສະຫຼະແລ້ວ ຫຼັງຈາກນັ້ນເຮົາກໍມາປະສົມ ກໍຈະເອີ້ນປະສົມອັກສອນ. ຫຼືຖ້າບໍ່ຢາກປະສົມອັກສອນໄປຕາມລຳດັບ ກໍຮຽນເປັນຄຳສັບເລີຍ. ແຕ່ວ່າເຮົາຕ້ອງຮູ້ພະຍັນຊະນະກັບສະຫຼະຂອງພາສາລາວສາກ່ອນ ແລ້ວຫຼັງຈາກນັ້ນເຮົາຈຶ່ງຮູ້ວິທີການປະສົມອັກສອນ ແລ້ວກໍຟ້ອງສຽງໄປຕາມລຳດັບເນາະ. ຕໍ່ມາ ອັນນີ້ແມ່ນສະຫຼະຫຍັງ? ອີກບາດໜຶ່ງ ສະຫຼະອະ ກະ ບະ. ໂອເຄ ມາອີກ ສະຫຼະອະ ກະ ບະ. ມາ ສະຫຼະອະ ກະ ບະ. ຕົວທີສອງ ສະຫຼະອະ. ອະມີແລ້ວ ອະຕົວນີ້ ດຽວ ອະ ເຫັນບໍ່? ອະຈະມີສອງອັນນີ້ ເຫັນບໍ່? ອະຈະມີຕົວນີ້ ເຫັນບໍ່? ອະຈະເປັນຕົວນີ້. ອັນນີ້ແມ່ນສະຫຼະອະ ສະຫຼະອະ ກໍ ອະ ກະ ກະ ບະ ສະຫຼະອາ ປໍ ອາ ປາ ເດ. ມັນຈະເປັນລັກສະນະແບບນີ້. ເອົາ ເລົ່າເບິ່ງ ຈື່ບໍ່? ສະຫຼະ ອັນນີ້ສະຫຼະຫຍັງ? ຮະ? ສະຫຼະແອະ. ສະຫຼະ ແອະ. ບໍ່ທັນໄດ້ຮອດສະຫຼະແອະ ເຮົາບໍ່ທັນໄດ້ໄປຮອດສະຫຼະແອະເທື່ອ. ຕອນນີ້ແມ່ນເຮົາຍັງຢູ່ສະຫຼະອະກັບສະຫຼະອາ ເຮົາບໍ່ທັນໄດ້ໄປສະຫຼະແອະ ສະຫຼະແອ ສະຫຼະເອີ ສະຫຼະເອີ ເຮົາບໍ່ທັນໄດ້ໄປຮອດເທື່ອ. ຕອນນີ້ແມ່ນເຮົາຍັງຢູ່ສະຫຼະອະກັບສະຫຼະອາ ແຕ່ສາວຄູຈະກັບໄປກັບມາ ກັບໄປກັບມາໃຫ້ຫຼານຈື່ເນາະ. ອັນນີ້ແມ່ນສະຫຼະອະ ກະ ບະ ສະຫຼະອະ ກະ ບະ ສະຫຼະອະ ກະ ບະ ສະຫຼະອາ